ໂອເຄເນາະ ເປີດພາບມາທີ່ບ່າວຝົນເນາະ ຫຼັງຈາກທີ່ບ່າວຝົນໄດ້ຫາຍໜ້າຫາຍຕາ ຖືວ່າດົນເຕີບແລ້ວພີ່ນ້ອງ ປະມານ 10 ກວ່າມື້ ບໍ່ໜ້າເຊື່ອ. ເອົ້າ ມື້ນີ້ກໍມາພໍ້ກັນກັບບ່າວຝົນອີກເທື່ອໜຶ່ງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດທຸກຄົນເນາະ ທີ່ເຂົ້າມາເບິ່ງ ມາຮັບຊົມຊ່ອງຂອງບ່າວຝົນເນາະ. ບ່າວຝົນກໍຍິນດີຕ້ອນຮັບທຸກໆທ່ານ ທຸກໆຄົນເນາະພີ່ນ້ອງເນາະ. ຕອນນີ້ບ່າວຝົນກໍຢູ່ສວນ ຢູ່ສວນກາແຟເນາະພີ່ນ້ອງ. ກໍຄືເຫດຜົນເນາະ ທີ່ບ່າວຝົນບໍ່ໄດ້ໄປຖ່າຍຄລິບ ບ່າວຝົນກໍໄດ້ແຈ້ງ ຖ້າຫາກວ່າ FC ຫຼືວ່າຜູ້ໃຫຍ່ເພິ່ນໄດ້ເບິ່ງ ໄດ້ຕິດຕາມເນາະ ຄລິບຂອງບ່າວຕູນ ແລ້ວກໍບ່າວເຈັບກ່ອນໜ້ານີ້ເນາະ ປະມານ 10 ມື້ທີ່ແລ້ວເນາະພີ່ນ້ອງເນາະ ບ່າວຝົນກໍໄດ້ແຈ້ງລາຍລະອຽດເນາະ. ຫຼັກໆກໍຄືບັນຊີຊ່ອງຢູທູບຂອງບ່າວຝົນ ມັນຍ້າຍຈາກໜ່ວຍເກົ່າມາໜ່ວຍໃໝ່ ມັນບໍ່ໄດ້ເນາະພີ່ນ້ອງເນາະ. ອັນນັ້ນກໍຄືສາເຫດຫຼັກໆ ທີ່ບ່າວຝົນບໍ່ສາມາດຖ່າຍຄລິບໄດ້ ແລ້ວກະຖືວ່າມື້ນີ້ບ່າວຝົນກະໄດ້ໄປຫາຊ່າງນີ້ແຫຼະ ຊ່າງໂທລະສັບເນາະ ມາຍ້າຍໃຫ້ ແລ້ວກະມັນຈະບໍ່ໄດ້ ໃນມື້ໜຶ່ງມັນຈະບໍ່ໄດ້ເນາະ ມັນຕ້ອງໄດ້ຖ້າປະມານ 2 ມື້ ນັບຕັ້ງແຕ່ທີ່ບ່າວຝົນໄດ້ໄປຫາທາງຊ່າງເພິ່ນເຮັດໃຫ້ເນາະພີ່ນ້ອງເນາະ. 2 ມື້ແລ້ວເພິ່ນຈະສົ່ງລະຫັດ ແຕ່ກໍບໍ່ຮູ້ວ່າມັນໄດ້ຫຼືບໍ່ ແຕ່ບ່າວຝົນເຂົ້າໄປເບິ່ງໃນຢູທູບແລ້ວ ມັນຈະເປັນຊ່ອງຂອງບ່າວຝົນເອງ ຊ່ອງຂອງບ່າວຝົນ ແລ້ວກໍບ່ອນທີ່ວ່າເປີດສ້າງລາຍໄດ້ກໍເປັນບັນຊີຂອງບ່າວຝົນ ແຕ່ວ່າບ່າວຝົນບໍ່ໄດ້ເຮັດຫຍັງ ບໍ່ໄດ້ປ້ອນລະຫັດໃສ່ຫັ້ນນະ ເພາະວ່າບ່າວຝົນກໍບໍ່ໄດ້ຮູ້ ແລ້ວກໍບໍ່ໄດ້ມີຄວາມຮູ້ດ້ານຢູທູບພໍປານໃດເນາະພີ່ນ້ອງເນາະ. ຈັ່ງໃດກໍຂໍໂທດຂໍອະໄພເນາະ FC ຫຼືວ່າຜູ້ໃຫຍ່ທີ່ວ່າຕິດຕາມບ່າວຝົນຕັ້ງແຕ່ພຸ້ນແຫຼະ ຈົນຮອດມື້ນີ້ ທີ່ວ່າບ່າວຝົນບໍ່ໄດ້ມີຄລິບໃຫ້ FC ຫຼືວ່າຄົນທີ່ຕິດຕາມບ່າວຝົນໄດ້ເບິ່ງໄດ້ຊົມເນາະ. ບ່າວຝົນກໍຂໍໂທດຂໍອະໄພ ແລ້ວກໍຂໍໂທດອີກເທື່ອທີສອງ ເທື່ອທີສາມແລ້ວເນາະ ບ່າວຝົນຂໍໂທດ ແລ້ວກໍຂໍໂທດອີກມື້ນີ້ເນາະ ບ່າວຝົນບໍ່ໄດ້ໄປຊ່ອຍເຫຼືອເນາະ ເພາະບ່າວຝົນກໍເຮັດຄລິບກັບຊ່ອຍເຫຼືອ ແຕ່ມື້ນີ້ບ່າວຝົນກໍຊິມາຖ່າຍວຽກເນາະ ວຽກເຮືອນວຽກຊານ ວຽກສ່ວນຕົວ ວຽກລວມເນາະພີ່ນ້ອງເນາະ ວຽກຄອບຄົວ ແລ້ວກໍຂໍໂທດທາງທີມງານ ທາງທີມງານສາຍບຸນລາວໃຕ້ເບິດທຸກຄົນເນາະ ທີ່ວ່າເປັນຫ່ວງເປັນໃຍທາງບ່າວຝົນ ແລ້ວກໍໄດ້ແຊັດມາຖາມ ບໍ່ວ່າຈະເປັນທາງບ່າວເຈັບ ແລ້ວກໍບ່າວຕູນ ແລ້ວກໍເບິດທຸກຄົນເນາະພີ່ນ້ອງ ທີ່ໄດ້ແຊັດມາຖາມບ່າວຝົນ ເປັນຫຍັງຄືບໍ່ເຫັນໄປຖ່າຍຄລິບເນາະ ເພິ່ນວ່າໄດ້ລະບໍ່ບັນຊີ ເພິ່ນຖາມ ບ່າວຝົນກໍໄດ້ແຈ້ງແລ້ວເນາະພີ່ນ້ອງເນາະ. ໂອເຄພີ່ນ້ອງ ເປັນຈັ່ງໃດກໍໄປເບິ່ງທາງນ້ອງໆເພິ່ນເຮັດຫຍັງ ວຽກມື້ນີ້ເຮັດຫຍັງແດ່ເນາະ. ແຕ່ວ່າຕອນນີ້ຮູ້ສຶກຮ້ອນແຮງແລ້ວພີ່ນ້ອງ ຂະໜາດຢູ່ລົດຍັງຮ້ອນ ອອກໄປນອກແຮງໜ້າຈະຮ້ອນຢູ່ພີ່ນ້ອງ. ໄປ ໄປເບິ່ງໄປຊົມນ້ອງໆເພິ່ນເຮັດຫຍັງເນາະ ໄປ. ເອົາ ເປີດພາບມາເນາະພີ່ນ້ອງເນາະ. ຢູ່ສວນຄືເກົ່າພີ່ນ້ອງ ທາງນີ້ກຳລັງແທກເນາະພີ່ນ້ອງເນາະ ແທກປັກຫຼັກ ແລ້ວກໍຈະຂຸດ ຂຸດເປັນຂຸມ ແລ້ວກໍມາປູກເນາະພີ່ນ້ອງ. ເບ້ຍກາເຟ ຊື້ເອົາພີ່ນ້ອງ ເບ້ຍກາເຟນີ້ ບໍ່ໄດ້ກ້າເອງ ຊື້ເອົາ ໄປຊື້ຢູ່ພຸ້ນແຫຼະ ຢູ່ທ່າແຕງ ເພາະວ່າທາງບ້ານເຮົາບໍ່ໄດ້ເຮັດຂາຍເນາະ ເຮັດຂາຍຢູ່ ແຕ່ມັນບໍ່ພໍ ຢູ່ເຮືອນບ່າວຝົນກໍມີຢູ່ຈຳນວນໜຶ່ງ ແຕ່ວ່າບໍ່ພໍເນາະ ເພາະວ່າຕ້ອງການ 7,000 8,000 ຕົ້ນ ຫຼືວ່າ 8,000 ເບ້ຍເນາະພີ່ນ້ອງເນາະ. ສະບາຍດີເດີ. ສະບາຍດີ. ນີ້ແນມກ້ອງກ່ອນ. ສະບາຍດີ ແມ່ນສະບາຍ ດີ. ເອົາເບ້ຍລົງກ່ອນພີ່ນ້ອງເນາະ ເບ້ຍລົງແລ້ວມາວາງໄວ້ຢູ່ນີ້ແຫຼະ. ແລ້ວກໍກຽມຂຸດຂຸມ ຂຸດຂຸມແລ້ວກໍປູກເນາະ ປະມານນີ້ແຫຼະ ຖ້າບ່າວຝົນຄິດບໍ່ຜິດ. ສະບາຍດີເດີ. ສະບາຍດີ. ໄປໃສແດ່ມື້ນີ້? ໄປເອົາເບຍກາເຟ. ໄປຈັກຄົນ? ສາມຄົນນະພີ່ນ້ອງ. ຖືວ່າສອງຄົນພຸ້ນ ຢູ່ເຮືອນພຸ້ນແຫຼະ ຢູ່ຖຽງພຸ້ນແຫຼະ ບໍ່ທັນລົງມາ. ສອງຄົນນີ້ກໍຂຸດຂຸມ ດຽວບ່າວຝົນຊິຖ່າຍຂຸມໃຫ້ເບິ່ງເນາະ ວ່າຂຸມມັນເປັນແບບໃດ. ຂຸມ ນີ້ແຫຼະຂຸມ ຂຸມກາເຟ ຂຸດປະມານນີ້ແຫຼະພີ່ນ້ອງ. ເຫັນຫີນນີ້ກຶ່ງອອກເລີຍ ຄັນບໍ່ອອກກາເຟຈະກະບໍ່ງາມ ມັນຈະຕາຍເນາະ. ນີ້ແຫຼະຂຸມ ເປັນແຖວເປັນທັນເນາະພີ່ນ້ອງເນາະ. ໂອ້ ນີ້ຂຸມ ບ່ອນໃໝ່ນີ້ ສວນເກົ່າພຸ້ນຢູ່ເທິງເນາະ ແຕ່ວ່າປີນີ້ຂະຫຍາຍອີກໜ້ອຍໜຶ່ງ. ຂໍໂທດຫຼາຍໆ ເອັຟຊີເບິດທຸກຄົນເນາະ ທີ່ໃຫ້ເບິ່ງແຕ່ຄລິບຄອບຄົວ ບໍ່ເຫັນໄປຊ່ອຍເຫຼືອ ບາງຄົນກະຂໍໂທດຂໍອະໄພ. ພັນກົກຢູ່ໃນນີ້ ໃນລົດນີ້ເນາະ ພັນກົກ. ອັນນີ້ 2,000 ປາຍບໍ່ໃນນີ້? ອັນນີ້ 2,000 ປາຍ ກັບອັນນີ້ 3,000 3,000 ປາຍ ແລ້ວກໍຢູ່ເທິງພຸ້ນແຫຼະ. ດຽວບ່າວຝົນກໍຊິໄປຖ່າຍໃຫ້ເບິ່ງເນາະພີ່ນ້ອງເນາະ. ໄປ ບ່າວຝົນຊິຍ່າງໄປເບິ່ງ ໄປເບິ່ງພຸ້ນ ເບ້ຍກາເຟຢູ່ພຸ້ນ. ເປັນດອກແລ້ວພີ່ນ້ອງ ຕິດເປັນໝາກແລ້ວ. ເພາະວ່າຝົນຕົກກ່ອນໜ້ານີ້ເນາະພີ່ນ້ອງເນາະ ດອກເຕັມສວນແລ້ວ ດອກຫຼົ່ນແລ້ວພີ່ນ້ອງ. ແລ້ວກໍເປັນໝາກນີ້ ນີ້ເປັນໝາກ ໝາກທຸກກົກ. ນີ້ຈະເປັນບ່ອນໜຶ່ງ ເບ້ຍກາເຟ ປະມານ 4,000 ນະ ຢູ່ນີ້ 4,000 5,000 ແລ່ນເບິດລະ ມີນ້ຳມີໃນ. ພຸ້ນ ອ່າງນ້ຳນະພີ່ນ້ອງເນາະ. ບັນຍາກາດເນາະ ຮ້ອນໆ ພີ່ນ້ອງເອີຍ. ວ່າຄົນມາຮັບຈ້າງບໍ່ທັນລົງມາພຸ້ນ ນອນພັກຢູ່ພຸ້ນ ພຸ້ນ ຄົນງານມາຮັບຈ້າງເນາະພີ່ນ້ອງເນາະ. ວ່າຢອກນ້ອງຊາຍເພິ່ນ ນັ່ງສູບຢາຢູ່. ດຽວບ່າວຝົນຊິຖ່າຍຕອນເພິ່ນຂຸດຂຸມອີກເນາະພີ່ນ້ອງເນາະ. ຊິຫຼາຍຄົນຈະໄດ້ເຫັນ ບໍ່ເຄີຍເຫັນ. ປາໂທ້ ຮ້ອນອີ່ຫຼີພີ່ນ້ອງ 20 ປາຍອົງສາ 28 ປະມານນີ້ແຫຼະ. ທ່ຽງໆ ອາກາດຈະຮ້ອນ ແລງໆ ເຢັນ. ລົດກະບະ ລົດຮຸນໄດຄູ່ໃຈ ຮຸນໄດນີ້ກໍໄດ້ 10 ປາຍປີແລ້ວພີ່ນ້ອງ ຕັ້ງແຕ່ພຸ້ນແຫຼະ ບ່າວຝົນຮຽນ ປ.4 ປ.5 ປ.4 ນີ້ແຫຼະ ປະມານປີ 2012 ຕາມບ່າວຝົນ 12 11 12 ນີ້ແຫຼະ ລົດອັນນີ້. ບໍ່ປະໃກ້ນີ້ຕິ. ນີ້ ມັນຂຸດຂຸມ ມັນຍາກ. ໄປເອົາເນາະພີ່ ພີ່ນ້ອງ ໄປເອົາພຸ້ນແຫຼະ ສາມຄົນນີ້ ໄປເອົາ ໄປນັບເອົາຢູ່ສວນເພິ່ນ ເລືອກເອົາໂຕໃດງາມ ໂຕໃດງາມກໍມາເລືອກ ແລ້ວກໍຊື້ເອົາ ກົກໜຶ່ງ 3000 ກີບ 3000 ກີບ 1000 ກົກກໍຖືກຢູ່ 3 ລ້ານເນາະ 3 ລ້ານ. ໂອເຄ ດຽວບ່າວຝົນບໍ່ເວົ້າດອກ ຊິຖາມນ້ອງໆເພິ່ນຈັກໜ້ອຍ ບ່າວຝົນເວົ້າອະທິບາຍຈັກໜ້ອຍ ນ້ອງໆເພິ່ນບໍ່ໄດ້ອອກກ້ອງນຳ ເພາະວ່າເພິ່ນຢາກອອກກ້ອງຢູ່ຊ່ວງນີ້. ໂອເຄ ພີ່ນ້ອງ ຕັດພາບ ດຽວບ່າວຝົນຊິຊອຍວຽກກ່ອນ ແລ້ວກໍເທື່ອບ່າວຝົນຊິຕັ້ງກ້ອງໄວ້ຢູ່ນີ້ແຫຼະ. ບໍ່ແຈ້ງເນາະ ເບື້ອງມືດໆແດ່ ຮ້ອນເນາະ ແຕ່ວ່າບ່າວຝົນບໍ່ໄດ້ໃສ່ໝວກ ບໍ່ມັກໃສ່ໝວກ. ໂອເຄ ດຽວບ່າວຝົນຊິຖ່າຍອີກເທື່ອໜຶ່ງນະພີ່ນ້ອງ ຕອນນີ້ກະເຮັດວຽກກ່ອນ. ສະບາຍດີເດີ ຜູ້ບ່າວ ເຫັນໄປຍົກເຂົ້າເນາະ ສອບເຂົ້ານຳບ່າວເຈັບ ຈະໄດ້ຂີ່ລົດບ່າວເຈັບເປັນແນວໃດ? ມ່ວນ ມ່ວນ. ບ່າວທະຫານ ທະຫານອີ່ຫຍັງເດ້ ເສື້ອອີ່ຫຍັງ ທະຫານ ເອົາຖືແດ່. ອໍ ໃສ່ກຸບກ່ອນພີ່ນ້ອງ ຮ້ອນແດດ. ໄປໃສນຳບ່າວເຈັບ ໄປມອບເຂົ້າຢູ່ໃສ? ບ້ານຕາກຽວ ໄປໄກແທ້ບ້ານຕາກຽວ. ບ່າວເຈັບນີ້ທົ່ວເຖິງ ສາຍລຸຍ ດຸດັນເນາະ. ບ່າວເຈັບໄປຈັກຄົນ? ບ່າວຕູນໄປຢູ່ບໍ່? ບໍ່ ບ່າວເຈັບໄປຜູ້ດຽວ. ເຫັນໄປມອບເຂົ້າເນາະ ຄລິບບ່າວເຈັບ ບ່າວເຈັບກໍຊວນຢູ່ ຊວນບ່າວຝົນໄປຖ່າຍຄລິບ ນ້ອງນຸ່ງເອີຍ ເພິ່ນວ່າຄືບໍ່ເຫັນໄປຖ່າຍຄລິບ ແຕ່ວ່າບ່າວເຈັບແຊັດມາແຕ່ເຊົ້າໆພຸ້ນແຫຼະ ແຕ່ເດິກໆ ພີ່ນ້ອງ. ນ້ອງນຸ່ງ ຄືບໍ່ເຫັນໄປຖ່າຍຄລິບ ນ້ອງນຸ່ງເອີຍ ເພິ່ນວ່າ ແບບເມື່ອຍຫັ້ນນະ ຖາມແບບຄືບໍ່ເຫັນໄປຖ່າຍຄລິບຫັ້ນນະ ລັກສະນະແບບເມື່ອຍຖາມຫັ້ນນະ. ຂອບໃຈເນາະ ທາງບ່າວເຈັບທີ່ວ່າເປັນຫ່ວງເປັນໃຍທາງບ່າວຝົນ ແລ້ວກະບ່າວຕູນເພິ່ນກໍໄດ້ແຊັດຢູ່ ເພິ່ນວ່າຄືບໍ່ເຫັນໄປຖ່າຍຄລິບ ແຕ່ວ່າບ່າວຝົນຕອບແບບກວນໆເພິ່ນແດ່ ຄັນບໍ່ເຫັນກໍສະແດງວ່າບໍ່ໄດ້ຖ່າຍ ບ່າວຝົນຕອບກັບແດ່ ເພິ່ນກໍຕອບບ່າວຝົນອີກ ໂດຍ ຂ້ອຍຜິດທີ່ຂ້ອຍຖາມ. ບ່າວຕູນເພິ່ນວ່າຄືບໍ່ເຫັນໄປຖ່າຍຄລິບ ຄັນບໍ່ເຫັນຄລິບກໍສະແດງວ່າບໍ່ໄດ້ຖ່າຍ ບ່າວຝົນຕອບເນາະ ຕອບແບບກວນໆເພິ່ນແດ່ ເພິ່ນກໍຕອບບ່າວຝົນອີກເດ້ຫະ ໂດຍ ຂ້ອຍຜິດທີ່ຖາມເຈົ້າ. ຂອບໃຈເນາະ ທາງບ່າວຕູນ ແລ້ວກໍທີມງານເບິດທຸກຄົນຫັ້ນແຫຼະ. ບ່າວຝົນບໍ່ໄດ້ເຄື່ອນໄຫວຫຼາຍມື້ລະ ເປັນ 10 ກວ່າມື້ 10 ມື້ນີ້ແຫຼະ 11 ມື້ກັບມື້ນີ້ ບໍ່ໄດ້ຖ່າຍຄລິບ ແລ້ວກະແມ່ໆເພິ່ນໜ້າຈະ ບາງມື້ມັນກໍເຂົ້າເຟສບໍ່ໄດ້ນະ ເຟສເກົ່າບ່າວຝົນ ດຽວບ່າວຝົນຊິແອັດຫາເຟສໃໝ່ ບໍ່ແມ່ນເຟສໃໝ່ ເຟສເກົ່າ ເຟສພາສາລາວເນາະ. ຜູ້ນີ້ຂຸດຂຸມສອງຄົນນີ້ແຫຼະ ວຽກ ໃນຄລິບບ່າວເຈັບນີ້ແຫຼະ ສອງຄົນນີ້ໄປຍົກສອບເຂົ້າ ແລ້ວກໍມີຜູ້ໜຶ່ງອີກ ທ້າວອໍລະສິນ ຢູທູບເບີຄົນໃໝ່. ດຽວບ່າວຝົນຊິຖ່າຍໃຫ້ເບິ່ງເນາະ ວິທີຂຸດຂຸມເປັນແນວໃດ ແລ້ວກະຊິສຳພາດທັງສອງເພິ່ນ ໂສດເບິດສອງ ເບິດສາມເນາະ ເບິດສີ່ ເບິດຫ້າ ຢູ່ນີ້ແຫຼະ ໂປຣໂມດເລີຍຊະ ຢູ່ໃນນີ້ ກັນເອງ ກັນເອງເນາະພີ່ນ້ອງ ບ່າວຝົນເວົ້າແບບກັນເອງ ກັນເອງ ບໍ່ໄດ້ເວົ້າເພື່ອຄວາມມ່ວນ. ເພື່ອຄວາມມ່ວນຊື່ນ. ໂອ້ຍເນາະ ມີຄົນໃນທາງນັ້ນພີ່ນ້ອງ. ນີ້ແຖວພູນີ້ ເພິ່ນຈະມີໂຄງການບໍ່ ຕາມບ່າວຝົນໄດ້ຍິນ ເພິ່ນຈະເຮັດຫຼັກໄຟອີ່ຫຍັງ ໄຟຫຍັງບໍ່? ຮະ? ໄຟຄວາມແຮງສູງບໍ່? ບໍ່ ໜ້າຈະແມ່ນພຸ້ນແຫຼະ ທາງຝັ່ງໄທພຸ້ນແຫຼະ. ຢູ່ດັກຈຶງ. ບໍ່ແມ່ນຕິ ພັດລົມ ຫຼັກໄຟແບບຄືຢູ່ພຸ້ນແຫຼະ ໂພນທອງ ຫຼັກໄຟແບບຄວາມແຮງສູງບໍ່ ຝົນກໍບໍ່ຮູ້ເນາະ. ນີ້ແຫຼະ ແຖວພູນີ້ແຫຼະພີ່ນ້ອງ ໂຄງການເພິ່ນ ແຕ່ວ່າບໍ່ຖືກດິນບ່າວຝົນ ຄັນຖືກດິນບ່າວຝົນ ເພິ່ນຈະຊົດເຊີຍຢູ່ ໜ້າຈະຫຼາຍເຕີບ. ໂອເຄ ດຽວບ່າວຝົນຊິໄປຖ່າຍທາງສີ່ບ່າວເຈັບທັງສອງ ມັນເຫັນໄປຍົກອັນນີ້ ສອບເຂົ້າ. ເອົາໄປທາງນີ້ກ່ອນ. ເອົາ ຂໍຕິດໄມ ສະບາຍດີເດີ. ສະບາຍດີ. ປາໂທ້ ຂຸດໄດ້ຈັກມື້ແລ້ວນີ້? ຫາກໍເລີ່ມມື້ວານພຸ້ນນະ. ເລີ່ມມື້ວານນີ້ເພິ່ນວ່າ. ມື້ວານຜູ້ດຽວ. ໄດ້ຈັກຄຸ້ມມື້ໜຶ່ງ? ໄດ້ບໍ່ ພໍ 40-50? 40-50 ຄຸ້ມເນາະພີ່ນ້ອງ ມື້ໜຶ່ງ. ທັງໝົດຈັກຄຸ້ມກະວ່າເບິດນີ້ ເບິດແລ້ວນີ້? ກວ້າງເຕີບ. ໄດ້ບໍ່ 6-7 ພັນ? ປະມານ 6-7 ພັນເນາະ 6-7 ພັນຄຸ້ມ. ຜູ້ນີ້ກໍບໍ່ແມ່ນຜູ້ອື່ນຜູ້ໄກເນາະ ນ້ອງບ່າວຝົນເອງ ແຕ່ວ່າກໍຢາກຖາມ ຢາກສຳພາດເພິ່ນ. ມື້ນີ້ມາຈັກຄົນ ມື້ນີ້ມາຂຸດ? ສອງຄົນ ສາມ ສີ່ ຫ້າ ກັບບັກ ທາງນີ້ບໍ່ທັນໄດ້ຂຸດ ກຳລັງເອົາກາເຟລົງຢູ່. ແຕ່ ວານນີ້ໄປນຳເສຍເຈັບອີກ. ປາໂທ້ ເສຍເຈັບໃສ່ເສື້ອສີຂາວ. ໂອເຄ ເບິດສ່ຳນັ້ນແຫຼະ ເອົາມາໃໝ່. ໄປຫາພຸ້ນ ຜູ້ທີສອງ ໄປສະບາຍດີ ທັກທາຍສະບາຍດີເພິ່ນ. ສະບາຍດີເດີ. ມາຫຍັງນີ້ ມາຊ່ອຍບໍ່ ມາຮັບຈ້າງບໍ່? ມາຊ່ອຍ. ມາຊ່ອຍ ຊ່ອຍໄດ້ຈັກມື້ລະ? ຫາກໍມື້ດຽວ. ມື້ອື່ນໄດ້ມາອີກບໍ່? ມາ ມາ. ຢ່າຕົວະເດ້ ໃນກ້ອງນີ້ຖ່າຍໄວ້. ຮັບປາກແລ້ວມາເນາະ. ແມ່ນ. ຊື່ຈັ່ງໃດເຈົ້າ? ຮະ? ຊື່ອຶ່ງ. ຊື່ອຶ່ງເນາະ ຊື່ຫຼິ້ນຊື່ອຶ່ງ ຊື່ແທ້ຊື່ທາວິນ. ທາວິນກະເປັນນ້ອງຂອງບ່າວຝົນອີກຜູ້ໜຶ່ງເນາະ ນ້ອງລູກນ້າບ່າວ ຫຼານຂອງແມ່ເນາະ ເປັນນ້ອງຂອງບ່າວຝົນ ເປັນລູກຂອງນ້າບ່າວ ນ້າບ່າວນ້າສາວ ພໍປານກັນເນາະ ຄົນລະສອງແຖວ. ຮຽບຮ້ອຍພີ່ນ້ອງ ບັດນີ້ແລ້ວ ເສັດສົມບູນ. ຈັກຊິຖາມຫຍັງເນາະ ມີແຕ່ວ່າຖ້າເບິ່ງເພິ່ນເຮັດວຽກ. ຮ້ອນແດດ. ເວທີໃໝ່. ໂອເຄພີ່ນ້ອງ ນວດກະຢາກຍາວເນາະ ຊ່ວງນີ້ນວດຢາກຍາວ ເພາະບ່າວຝົນບໍ່ໄດ້ຖ່າຍຄລິບ ແລ້ວກະບໍ່ໄດ້ຕັດເນາະພີ່ນ້ອງ ກໍຂໍໂທດຂໍອະໄພ. ດຽວມື້ອື່ນບ່າວຝົນກໍຊິແທນວດອີກ. ຮອດເນາະພີ່ນ້ອງເນາະ. ປາດ ພີ່ນ້ອງເນາະ ມີແຕ່ບ່າວຝົນກໍຊິຂໍຈົບຄລິບເນາະ ແລ້ວກໍຊິເຮັດວຽກເນາະ ພີ່ນ້ອງເນາະ. ໂອເຄເນາະ ກ່ອນອື່ນໝົດເນາະ ບ່າວຝົນກໍຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ຕິດຕາມບ່າວຝົນມາຕະຫຼອດເນາະ ແລ້ວກໍບ່າວຝົນຂໍຝາກໃຫ້ FC ເບິດທຸກຄົນຕິດຕາມບ່າວຝົນຕະຫຼອດໄປເນາະ. ບ່າວຝົນຂໍອວຍພອນໃຫ້ FC ເບິດທຸກຄົນຈົ່ງຢູ່ດີເນາະ ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈເນາະ ສຸຂະພາບແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີເດີ ໃຫ້ຮັກບ່າວຝົນ ແລ້ວກໍບ່າວຝົນກໍໃຫ້ຮັກບ່າວຝົນຕະຫຼອດໄປຫັ້ນແຫຼະເນາະ. ຢ່ານ້ອຍອົກນ້ອຍໃຈທີ່ບ່າວຝົນບໍ່ໄດ້ຖ່າຍຄລິບຊ່ວງນີ້. ໂອເຄ ພໍ່ແມ່ພີ່ນ້ອງ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.